ະບາຍດີ, ມື້ນີ້ຊິມາເຮັດຄລິບກ່ຽວກັບການນຳໃຊ້ແກນກະດາດທິດຊູ. ອຸປະກອນຂອງເຮົາມີແກນກະດາດທິດຊູ, ຈອກ, ກາວ, ທໍ່ດູດ, ມີດຕັດ, ເຈ້ຍ. ເຮົາມາເລີ່ມກັນເລີຍ. ຂັ້ນຕອນທຳອິດເຮົາຈະຕັດທໍ່ດູດ ໃຫ້ພຽງກັບແກນກະດາດທິດຊູ. ຂັ້ນຕອນທີສອງ ເຮົາຈະທາກາວໃສ່ແກນກະດາດທິດຊູ ແລ້ວເອົາທໍ່ດູດແປະໃສ່. ຈາກເຮົາຕິດທໍ່ດູດແລ້ວ ເຮົາກໍຈະໄດ້ປະມານນີ້ ແລ້ວເຮົາມາຕັດເຈ້ຍເປັນຮູບວົງມົນ. ແລ້ວເອົາມາຕິດໃສ່ທາງລຸ່ມ. ແລ້ວເຮົາກໍຈະໄດ້ກ່ອງໃສ່ບິກໃສ່ສໍງາມໆແບບນີ້ ຫຼືຊິເຮັດເປັນຫົວດອກໄມ້ງາມໆແບບນີ້ໄປຕັ້ງໄວ້ຢູ່ໂຕະນັ່ງຫຼິ້ນ ໂຕະກິນເຂົ້າ.